ມາ ຕົວຈິງທັນໄດ້ມາ ສັ່ນແລ້ວ ຕະປູເບິ່ງຫັ້ນເດ້ ພຸ້ນພີ່ນ້ອງເອີຍ ຕັ້ງ ຫັ້ນບໍ່ ວົງພັດທະລຸງ ເຈົ້າຊິໄດ້ເທດຕໍ່ໄດ້ຕົວນີ້ ຕົກເມື່ອຍເລີຍ ອັນບໍ່ໄດ້ເທຄ້າງເດ້ ເທຄ້າງໝົດ ເປະເວີ ໄດ້ບໍ່ ໄດ້ວ່າງນີ້ ຕຣອນ ຮະ ໄດ້ວ່າງນະ ບໍ່ທັນຢູ່ໄດ້ບໍ່ ເນາະ ມາຊິຈັບຊ່ອຍ ຊິໄດ້ມາຄື ຕາຍແທ້ໆ ແລ້ວຄັນບໍ່ໃຫ້ ໂອ້ ຄັກເນາະ ເອື້ອຍໜູນາເຮັດເນາະ ຄັກບໍ່ ຕອບ 10 ບໍ່ ເອົາ ໃຫ້ນ້ອງຈັນທະນາອວຍພອນ ຂອບອົກຂອບໃຈ ບຸນຂອບຄຸນເດີ ໂດຍ ເອົາ ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຫຼານ ພ້ອມທັງພະອາຈານໄພທູນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ມາໃສໄປໃສຂໍໃຫ້ປອດໄພ ພ້ອມທັງທີມງານເດີ ສາທຸ. ພາບມາກະບັດນີ້ ອັບເດດທາງເຮືອນຄົວບ້ານນ້ອງຈັນທະນາ ພີ່ນ້ອງເອີຍ ຖືວ່າຄືບໜ້າໄປຫຼາຍ ພີ່ນ້ອງເອີຍ ປາດໂທ້ ແມ່ນ້ອງຈັນທະນາດຸອີ່ຫຼີ ພີ່ນ້ອງເອີຍ ຖົມດິນຊ່ວຍອ້າຍແດງ ຖືວ່າໂອເຄຢູ່ ພີ່ນ້ອງເອີຍ ຂົນດິນ ຂົນດິນບລັອກຊ່ວຍທາງອ້າຍແດງເພິ່ນ ພີ່ນ້ອງເອີຍ ແຕ່ວ່າອ້າຍແດງຕອນນີ້ກະເຮັດຄົນດຽວ ພີ່ນ້ອງເອີຍ ທາງອ້າຍຜູ້ໜຶ່ງເພິ່ນກະຍັງບໍ່ທັນໄດ້ມາ ແຕ່ນີ້ອ້າຍເພິ່ນຊິຕິດປະຕູ ພີ່ນ້ອງເອີຍ ປະຕູບານຄົວ ພໍດີງາມເດ້ນີ້ ພີ່ນ້ອງເອີຍ ໃສ່ໜ້າຕ່າງ ໜ້າຈະໃສ່ໜ້າຕ່າງ ຖ້າເບິ່ງລຽນໄມ້ ໄດ້ຍິນຄືອ້າຍເພິ່ນວ່າ ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ຫັນໜ້າຫັນຕາມາທາງນີ້ກ່ອນເດີ ພີ່ນ້ອງເດີ. ກ່ອນອື່ນກໍກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ບໍ່ມີຫຍັງມາຝາກມາຕ້ອນ ພີ່ນ້ອງເອີຍ ຟ້າວມາແດ່ ເພາະວ່າສັ່ງໄມ້ເຊີລາທາງນ້ອງພິນ ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ເຫັນເພິ່ນເຂົ້າມາເທື່ອ ພີ່ນ້ອງເອີຍ ເພາະວ່າທາງຮ້ານເພິ່ນຍັງບໍ່ທັນເຂົ້າມາ ແຕ່ວ່າບ່າວສາຍກໍໄດ້ໄປສັ່ງແລ້ວຕອນເຊົ້າ ພີ່ນ້ອງເອີຍ ແຕ່ວ່າລໍຖ້າຕັ້ງແຕ່ 11 ໂມງ ນັດກັນຈັກໂມງ? ວ່ານັດກັນວ່າບ່າຍໂມງ ແຕ່ວ່າບໍ່ເຫັນມາ ພີ່ນ້ອງເອີຍ ຈົນຮອດ 4 ໂມງ ພໍດີຊິຄ່ຳແລ້ວນີ້ ພີ່ນ້ອງເອີຍ ບ່າວສາຍກໍຊິອອກເມືອແລ້ວບັດນີ້. ຖ້າເພິ່ນມາກໍຈັກຊິເປັນແນວໃດບັດນີ້. ຄັນໂທຕອນຄ່ຳກໍ ຕອນນີ້ຢູ່ສະຫວັນນະເຂດແລ້ວ ຊິເວົ້າເພິ່ນ ພີ່ນ້ອງເອີຍ ໄປທົ່ວທີບເລີຍ. ໂອເຄ ພີ່ນ້ອງ ໄປ ດຽວໄປຫາອ້າຍແດງເພິ່ນກ່ອນ ບໍ່ມີຫຍັງມາ ພີ່ນ້ອງເອີຍ. ບໍ່ມີຫຍັງກໍອັບເດດໄປໃຫ້ພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງອີກມຸມໜຶ່ງ ຫຼືວ່າມຸມ ຖ້າວ່າສຳຄັນກໍສຳຄັນຢູ່ ພີ່ນ້ອງເອີຍ ເນາະ ອ້າຍແດງເນາະ. ສະບາຍດີເດີອ້າຍແດງເດີ. ໂອ້ຍ ສະບາຍດີ. ຕິດປະຕູ. ບໍ່ຂາດ ໜ້າຫາເດ້ເນາະ ຍັງໜ້ອຍໜຶ່ງບໍ່ຂາດ. ຫາຕົງ ຈັບໄປເດີ. ຮ້ອຍ ຈັກແມັດສູງບັດນີ້ ຕັດອອກນະ? ສູງກໍ 2 ແມັດນີ້ແຫຼະ. 2 ແມັດກໍໄດ້ຢູ່ ແຕ່ ແມັດ 9 ກໍຍັງໂອເຄແລ້ວນະ. ມັນເຫຼືອຢູ່ ຕິດປະຕູເຫຼືອຢູ່ແມັດ ຢູ່ເຫຼືອແມັດ 9. ແມັດ 9 ກໍໂອເຄແລ້ວ ຄົນເຮົາມີແຕ່ແມັດ 7 ກໍຍັງຫາຍາກແລ້ວນະເນາະ ແມັດ 7 ກໍຍັງມີໜ້ອຍສຸດແລ້ວນະ ສຳລັບແລ້ວກໍສ່ຳແມັດ. ເຮົາບໍ່ຢາກປາດຕົວນີ້ນະ ຄັນປາດຫຼາຍໃຫ້ມັນຊິບໍ່ແໜ້ນ. ໂອ້ ຢ້ານບວມນີ້ເນາະ. ແມ່ນ ແມ່ນໆໆ ຢ້ານໝໍນີ້ແຫຼະ ບ່ອນເຂົາຈອດນີ້ແຫຼະ. ແຕ່ວ່າເຮົາເຮັດນີ້ກໍບໍ່ເປັນຫຍັງດອກ ເພາະວ່າຄັນວ່າຊື້ໂຕແມັດ 8 ພໍດີ. ອັນນີ້ມັນກໍແມັດ 9 ແມັດ 9 ເນາະ. ບັດນີ້ເຮົາໄດ້ປາດຫຼາຍ ປາດຕີນ ປາດຕີນ ປາດຕີນຫຼາຍ ມັນກະໝົດອັນນັ້ນນະ ເຮົາແລ່ນມັນຮອດຄົວມັນນະ ມັນມີບ່ອນຮ່ອງມັນເນາະ ແມ່ນ ບໍ່ແໜ້ນ ຄັນມັນເຫັນຮ່ອງມັນແລ້ວ ມັນບໍ່ຢາກອັນນັ້ນ ມັນເຫັນຮ່ອງມັນແລ້ວກະ ເຈົ້າຂອງເຮືອນ ເຈົ້າຂອງເຮືອນອຸກໃຈເນາະ ສະບາຍດີເດີ ຄືວ່ານັ່ງເສົ້າ ຢ້ານບໍ່ແລ້ວບໍ່? ຫຼືວ່າຢ້ານຕິດພິດບໍ່? ບໍ່ ອ້າຍແດງ ບໍ່ຜິດນະ ອ້າຍແດງນະ ຕິດຫຼາຍນະ ອ້າຍແດງ. ເຂົ້າໄດ້ຢູ່ດອກ ບໍ່ກົ້ມກໍພໍເນາະ. ເປີດທາງໃດຊິເປີດບາດນີ້? ຍັງບໍ່ຮູ້ ໜ້າຈະທາງນອກແລ້ວ ປົກກະຕິກັນເນາະ. ມັນເປັນຕາມຊົງມັນຢູ່ແລ້ວ ແຕ່ຊິເປີດໃຫ້ມັນຜິດໄປອີກ ຊົງບໍ່ໄດ້ອີກ ຈັ່ງໃດວ່າເນາະ. ຮຽບຮ້ອຍ ຄືເພງອັນນັ້ນຮ້ອງນີ້ເດີ. ເພງຫຍັງໄດເດ້? ຂີ້ເຫຼົ້າ ເພງກິນເຫຼົ້າເມົາມາກໍຢູ່ ເມົາມາແລ້ວກໍຢູ່ເນາະ. ບໍ່ມາຈັກວັນລະ ອ້າຍສີ? ໂອ້ຍ ກຳລັງວັນດຽວ. ໂອ້ ໄຄຢູ່ດອກວັນດຽວ ຄິດວ່າຫຼາຍມື້ຫຼາຍວັນ. ຄິດວ່າຫຼາຍມື້ຫຼາຍວັນໄປ ຄິດວ່າໄດ້ເງິນລະ ບໍ່ຕິເນາະ ບໍ່ເປັນແນວນັ້ນ ແຕ່ວ່າລາວກະຮັກລູກຮັກເມຍຢູ່ເນາະ ລາວກະ ຍ້ອນວ່າຮັກລູກຮັກເມຍ ແລ້ວຈັ່ງວ່າ ແມ່ນ ແຊ່ໄວ້ຢູ່ດຽວນີ້. ບໍ່ມາຈັກເທື່ອ. ແລ້ວໃຫ້ກຳລັງໃຈ ອ້າຍແດງຊິບໍ່ເຊົາບໍ່ຫັ້ນທາງຫຼັງ? ນັ້ນແຫຼະ ວ່ານັ່ງໃຫ້ກຳລັງໃຈ ນັ້ນແຫຼະ ຄືວ່ານັ່ງເຊົາເລີຍ. ຄິດຮອດຜູ້ບ່າວຕ່າງປະເທດບໍ່? ຫຼືວ່າຜູ້ບ່າວໄທບໍ່? ຫຼືວ່າເຫັນຜູ້ບ່າວໄທນີ້ ເວົ້າພໍໄດ້ຫົວເດີພີ່ນ້ອງເດີ ຢ່າຊິຮ້າຍຊິຄຽດເດ້. ພໍໄດ້ຫຍອກໄດ້ຫົວ ຄັນເວົ້າບໍ່ເວົ້າກໍບໍ່ໄດ້ຫົວໜ້ອຍແດງເນາະ. ແມ່ນ ຍັງຊິເຊົາຈັກໜ້ອຍ ຫັ້ນຍັງເຊົາແຫຼະ. ຄິດຢາກໄດ້ຜົວ ຢ່າວ່າເດ້ ວ່າໄວ້ໜ້າແດງເນາະ. ແລ້ວເຮືອນຄົວນີ້ ອັນນັ້ນ ຈັ່ງໃດມີຂ່າວດີບໍ່ອີກ ມາອັນນັ້ນເດີວ່າ. ຮະ? ບໍ່ມີຂ່າວດີ. ບໍ່ມີຂ່າວດີເລີຍ. ແຕ່ຄວາມໃນໃຈກໍຢາກໃຫ້ມີຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຫາກໍຫາອັນນັ້ນນະເນາະ ບັດນີ້ຫາດີສຸດເນາະ. ໂດຍ. ຖ້າຫາກໍຖືວ່າເລືອກສັກປີໜຶ່ງ ຫຼືວ່າ 2 ປີເນາະ. ຖ້າວ່າບໍ່ມີກໍ ຖ້າບໍ່ໄດ້ສ່ຳນັ້ນກໍຄືບໍ່ເອົາເລີຍເນາະ. ໄດ້ບໍ່ ອ້າຍແດງວ່າ? ຫື? ອ້າຍແດງວ່າຄິດວ່າຊິໄດ້ບໍ່? ບໍ່ເຊື່ອດອກ. ອົດໄດ້ບໍ່? ສົມມຸດວ່າມີຜູ້ມາອັນນັ້ນນະ ອີຫຍັງເອີ້ນວ່າ ມາຈີບ ມາຈີບ ມາຈີບຫັ້ນ ຊິອົດໄດ້ບໍ່? ບໍ່ໄດ້ດອກ. ຜູ້ຍິງນີ້ບາງຄົນກໍໃຈອ່ອນ ບາງຄົນກໍອັນນັ້ນເນາະ ໃຈແຂງກໍມີ ບໍ່ຮູ້ຄືກັນ. ແຕ່ມຸມມອງ ຖ້າມາວຽນຄູ່ມື້ນີ້ບໍ່ເຫຼືອແລ້ວແດງເນາະ. ບໍ່ມີນາ ເຊື່ອນະ. ເບິ່ງແຕ່ເວົ້າຕິວ່າບໍ່ມີນາເນາະ ໄວແບບໃດເນາະ. ມີນາ ມີນານີ້ຈັກຖືກຢູ່ ເວົ້າວ່າມີນາ. ມີນາ ມີນາ. ຕອນນີ້ນີ້ຍັງກ່ອນ. ຕອນນີ້ຍັງບໍ່ທັນແຕ່ງ. ມີຈັ່ງໃດ ບໍ່ໄດ້ຮູ້ສຶກວ່າຢາກລົມຜູ້ນີ້ຜູ້ນັ້ນ. ຍັງວ່ານ້ອງເວົ້າຢູ່ ເວົ້າມ່ວນເວົ້າຫົວຢູ່ ແຕ່ວ່າໃສ່ລົມໃສ່ເອົາ ນ້ອງບໍ່ຄິດເດ້. ຄິດນາ. ຄິດກໍບໍ່ໄດ້ວ່າຫຍັງ ພວກເຮົາກໍບໍ່ໄດ້ວ່າເນາະ ອ້າຍແດງເນາະ. ຄິດກໍໄດ້ ບໍ່ຄິດກໍໄດ້. ບໍ່ໄດ້ຄິດ ແບບວ່າບັງຄັບ ບໍ່ບັງຄັບຜູ້ອື່ນ ຫຼືບໍ່ບັງຄັບຕົວເອງ. ມັນເປັນແບບວ່າເຮົາເຄີຍມີບົດຮຽນແລ້ວ ເຮົາບໍ່ຄິດ. ແລ້ວບໍ່ຢາກໃຫ້ສະໝອງເຮົາຕ້ອງໃຊ້ເລື່ອງທີ່ມັນບໍ່ອັນນັ້ນນະ. ເລື່ອງທີ່ມັນບໍ່ນັ້ນ ບໍ່ສົມຄວນຄິດກໍໃຫ້ຄິດ. ກໍດີຄືກັນ. ໂດຍ. ມີແຕ່ອັນນັ້ນຢູ່ໄປກ່ອນນາແດງເນາະ. ຖ້າຮອດສາຍເໜືອສາຍແນນພຸ້ນແລ້ວ ເຮົາກໍບໍ່ຄິດດອກ ມັນມາເອງດອກ. ໂດຍ. ເລື່ອງນີ້ ຈັກໜ້ອຍສາຍໂຍນມາ. ຈັກສາຍໂຍນສາຍແນນມາເນາະ. ສາຍແນນມາ. ອັນນັ້ນກໍບໍ່ຈັກແຫຼະ ເພາະອະນາຄົດເຮົາແນມບໍ່ເຫັນເດ້. ມີແຕ່ເບິ່ງອະນາຄົດພຸ້ນແຫຼະ. ແຕ່ວ່າຕອນນີ້ ຄວາມຄິດຕອນນີ້ບໍ່ຄິດວ່າຢາກມີ ຫຼືວ່າຢາກຢູ່ນຳໃຜຫັ້ນນະ. ຂໍແຕ່ໄດ້ຢູ່ນຳລູກນຳເຕົ້າກໍດີໃຈມີແຮງ. ດີໃຈມີແຮງ. ໂດຍ. ຖ້າມີຜົວກໍມັນຊິເປັນອີກມຸມໜຶ່ງອີກ. ແມ່ນ ເພາະວ່າຖ້າເຮົາມີຜົວ ເຮົາກໍຕ້ອງ ຄວາມຮັກໃຫ້ຜົວເປັນຈັ່ງຊີ້ ຄວາມຮັກໃຫ້ລູກເປັນຈັ່ງຊີ້ ມັນບໍ່ຄືກັນເດ້. ຄວາມສຸກກໍມັນຊິຕ່າງກັນອີກ. ຄວາມສຸກກໍຊິຕ່າງກັນອີກ ແດງເນາະ. ແມ່ນ ຮັກຜົວ 50 ຮັກລູກ 50. ມັນບໍ່ເປັນແລ້ວ 50 ກັບ 50. ຊິຮັກຜົວ 100 ມັນບໍ່ເທົ່າກັນແລ້ວ ເຂົ້າໃຈວ່າ ຄົນລະເຄິ່ງ. ບາງເທື່ອສົມມຸດເດີ ຈະຮັກຜົວສ່ຳໃດເຈົ້າໃຫ້ ກໍຍັງວ່າຮັກຜົວໜ້ອຍກວ່າລູກອີກ. ໂອ້ຍ ເຂົາຢູ່ນຳບໍ່ໄດ້ບາດນີ້. ເອົ້າ ກໍແນວນັ້ນ ແຕ່ວ່າ ເຂົາຢູ່ນຳບໍ່ໄດ້ເດ້. ກໍແນວນີ້ແຫຼະ ສົມມຸດວ່າເຮົາຮັກລູກຫຼາຍ ບາງເທື່ອຜົວເຮົາບໍ່ໄດ້ຮັກເດ້ ກໍເຂົາຊິວ່າ ຮັກແຕ່ລູກ ບັດຕົວເອງບໍ່ຮັກເດ້. ບາງເທື່ອເຮົາຮັກຜົວ ບັດນີ້ລູກອີກ ເອົາ ແມ່ປ່ຽນໄປໃໝ່ແລ້ວເດ້ ເອົາຜົວ. ແມ່ນ. ລູກແນວໃດມັນກໍຊິໃຫຍ່ນັບມື້ ເຮົາມາຮັກຜົວ ເອົາໃຈຜົວກ່ອນ. ແມ່ນ ແຕ່ວ່າລູກບໍ່ໃຫຍ່ກໍໃຫຍ່. ໂດຍ. ແຕ່ວ່າ ເຮົາກໍເບິ່ງວ່າຜົວມັນບໍ່ດີນີ້ ໂອ້ຍ ບໍ່ຮັກມັນເລີຍ. ແມ່ນນະ ຜົວ. ຖ້າຫາເງິນຫາຄຳແບບວ່າມາສ່ຳແລ້ວ ມາສ້າງຫຼັກຖານຊະເນາະ. ເພິ່ນວ່າສ້າງເນື້ອສ້າງຕົວໄປນຳກັນ ເຖິງວ່າຊິ ສູ້ຊີວິດນຳກັນຫັ້ນແຫຼະ. ເຖິງວ່າຊິທຸກຊິຍາກກໍຕາມນະ. ຄັນຊິຮັກແຕ່ລູກ ບັດນີ້ບັດຜົວອີກ ໃຫ້ນອນຢູ່ນອກບໍ່ໄດ້ເດ້ນັ້ນນີ້. ໂອ້ ຂໍນອນນຳລູກເດີ. ເອີຍ ຜົວຢາກໄດ້ພາລະກິດເດ້ຫວາ. ຊິບໍ່ໄປແຕ່ມື້ດຽວເລີຍບໍ່? ກິດຈະກຳຍາກອີກ. ມື້ແລກແລ້ວອ້າຍແດງ. ບໍ່ໄດ້ເລີຍ ຕົວເອງນີ້ບໍ່ເອົາໄດ້ນັ້ນນະ. ຄ່ຳມາກໍນອນ ລູກມັນຫຼັບແລ້ວກໍຖອຍໆໄປແດ່ ຮັບຜົວແລ້ວ. ແນວນັ້ນນັ້ນແຫຼະ ເວົ້າໄປເວົ້າມາພັດຄິດໄປໄກອີກແລ້ວ. ພໍໄດ້ຫຍອກກັນເດີ FC ເດີ ຊິວ່າເດ້ ພໍໄດ້ຫຍອກແມ່ນ້ອງຈັນທະນາແຫຼະ. ຖ້າເຮົາບໍ່ມາກໍສອງຄົນກັບອ້າຍແດງເຫງົາຢູ່ນີ້ແຫຼະ. ຊິເປັນບໍ່ຫຍອກກັນບັດນີ້? ບໍ່ໄດ້ຫຍອກກັນ. ບໍ່ໄດ້ຫຍອກ. ຈະວ່າຫຍອກແລ້ວຊິຄິດໄປອີກ. ມີແຕ່ພາກັນເຮັດວຽກ. ມີແຕ່ເຮັດວຽກນະ. ເພິ່ນກໍເບິ່ງໂທລະສັບກັບລູກນັ້ນແຫຼະ ເຮັດຜູ້ດຽວແລ້ວປອກໆ ຜູ້ດຽວງ່ວງໆ ບໍ່ໄດ້ມຸມໄດ້ປາກສັງແລ້ວເນາະ. ແລ້ວໄປ ເມື່ອເຮັດແລ້ວກໍໜີແລ້ວ. ໜີ ບໍ່ໄດ້ປາກເຮັດໄດ້ເນາະ. ເພິ່ນຊິຫຍອກກັນແດ່. ມັນສອງຄົນ ເພິ່ນກໍເປັນຊ່າງເນາະ ເຮົາກໍເປັນເຈົ້າຂອງເຮືອນ ໃຜຊິໄປຫຍອກກັນ. ແມ່ນ. ປາກຫຍອກເວົ້ານີ້ແຫຼະ. ຈັບໄດ້ບໍ່ແດງຄົນໜຶ່ງ? ໄດ້ບໍ່? ຫຶ? ມາຊິຈັບຊ່ອຍມາ. ເອົ້າ ນ້ອງບຸດສະບາ ສະບາຍດີເດີ ເອື້ອຍນິດ. ພີ່ນ້ອງເອີຍ ຫັນໜ້າຫັນຕາໄປດົນເຕີບແລ້ວເອື້ອຍນິດ. ຫາຍໜ້າຫາຍຕາ ທາງອັນນີ້. ພີ່ນ້ອງເອີຍ ໄປລາຍໃໝ່ແລ້ວ. ສູງເລີຍ ໄອ້ແພັກເຮົາກະພີ່ນ້ອງ. ເອົາແລ້ວ ປະຕູໂຕນີ້. ເປີດໄດ້ຢູ່. ເປີດໄດ້ບໍ່? ນ້ອງບຸດສະບາ ຈັບກ້ອງ ຊິເບິ່ງ ຄ່ອຍເດີ ເພາະວ່າມັນໄອແຟັກເຮົາມັນລາຄາແພງ. ພໍດີເລີຍເນາະ ເປີດໄດ້ເລີຍແດງເນາະ. ເປີດໄດ້ຢູ່. ພໍດີສ່ຳນີ້ເລີຍເນາະ. ໄດ້ບໍ່? ວ່າເດ້ ມັນບໍ່ໄດ້ນີ້ ບໍ່ໄດ້ ໄປເຫັນອີກໄດ໋. ມັນບໍ່ໄດ້ໄຫຼ ຫຼືວ່າທັບປູນບໍ່ແດງ? ບໍ່ໄດ້ທັບບໍ່? ເອົາລົງປູນ ບໍ່ໄດ້ບໍ່? ເອົາປູນລົງ. ເອົາປູນລົງ ບໍ່ໄດ້ ບໍ່ໄດ້ ເຫັນບໍ່? ມັນເງີງເນາະ ມີແຕ່ທັບປູນ. ດຽວ ເຖິງໄວ້ເດີ. ແຕ່ຂ້ອຍນີ້ບໍ່ຮູ້ຈັກຄືກັນ. ແຜນຊ້ອນແຜນ. ມີແຕ່ຈັບເບິ່ງເດ້. ຄືເຫັນວ່າອັນນັ້ນ ຍຶດປະຕູເຈາະເອົາໄດ໋ແດງ ສ້າງຫ້ອງນ້ຳເຈາະທາງລຸ່ມເອົາອີກ. ເຈາະແລ້ວກໍເຈາະປູນນຳອີກ ຕາມແຕ່ຊ່າງນ້ອຍແດງເນາະ. ໄດ້ ຕົວນີ້ນີ້ບໍ່? ໂດຍ. ແຕ່ວ່າໃນນີ້ກໍ ຕົວມັນຈັບເທິງນີ້ ມັນຈັບ ແບບວ່າກະເທ ມັນຈັບຕົວເທຂ້າງນີ້ ມັນຈັບ ກະເທຂ້າງ ນີ້ສົມມຸດຊື່ໆ ສ່ຳນັ້ນກໍບໍ່ໄປແລ້ວ ແຕ່ນີ້ຍັງຫ້ອງນ້ຳບໍ່ແໜ້ນເປັນແໜ້ນ ຈົນບໍ່ຕີງເນາະ ໄປໃສ ຂະໜາດຄົນຍັງບໍ່ໄປ ຂະໜາດຄົນຍັງບໍ່ໄປໃສ ເຂົ້າໃນເລີຍບໍ່? ເຂົ້າໃນເລີຍ. ອູ້ ຍ່າງບໍ່ເປັນອີກ ໂຕຍ່າງ ຂັດໃສ່ປະຕູຕີນຕົວເອງ ອີງໄດ້ບໍ່ແດງ? ຮະ ໄດ້ ຮັບປະກັນເລີຍເນາະ ຂະໜາດຄົນຍັງອີງໄດ້ ຄົນກໍອີງໄດ້ ຮັບປະກັນນະພີ່ນ້ອງ ມັນຫຼາຍມື້ລະ ມັນຫຼາຍມື້ FC ວ່າ ມັນແຂງແລ້ວ FC ວ່າຮອດບໍ່ສາມມື້ ປິວໄປຈັກ ປິວດອກ ນີ້ ເພິ່ນວ່າບໍ່ມີເສົາມີຫຍັງ ຮອດບໍ່ສາມມື້ ສ່ຳໃດ ໂອ້ ສ່ຳນີ້ກໍມັນບໍ່ ຄັນວ່າຄົນໄດ໋ ຄັນລົດບໍ່ຮັບໄດ້ເດ້ ລົດບໍ່ຮັບ ແລ່ນມາຕຳໂລດ ກໍໜຶ່ງສອງຄົນລົດຕຳໂລດ ກໍປົກກະຕິ FC ກໍເປັນຫ່ວງເນາະ ເຮົາກໍເຮັດໄປ ແຕ່ວ່າມັນກໍໄດ້ຢູ່ພີ່ນ້ອງເອີຍ ບໍ່ມີໃສ ມັນກໍແໜ້ນຢູ່ສ່ຳນີ້ ບໍ່ຕີງດອກພີ່ນ້ອງເອີຍ ຖ້າບໍ່ເທນີ້ແມ່ນບໍ່ຢູ່ ຂະໜາດເສົາກໍ ແມ່ນເສົາອີກແລ້ວ ຂະໜາດຫ້ອງນ້ຳເອົາໄປໃສ່ເສົາເນາະ ຫ້ອງນ້ຳ ກໍຍັງ ຫ້ອງນ້ຳ ອັນນັ້ນຢູ່ ຍັງດີຢູ່ ແໜ້ນນະ ແໜ້ນດີ ໜາອີກ ຖ້າມັນໄດ້ແຫ້ງ ເຂົາໂບກເດ້ ເຂົາໂບກໜາອີກດີ ວັນນັ້ນຮັກຊິໂບກອີກ ເດ້ ວັນນີ້ກໍໂບກບາງໆເລີຍເນາະ ບໍ່ຮູ້ຄືກັນ ບໍ່ໂບກບໍ່? ໂບກ ໜ້າຈະໂບກຢູ່ຕາມເບິ່ງ ເຫັນປູນ ປູນ ນີ້ປູນໂບກນີ້ ສີ່ສອບ ປູນໂບກ ປູນເທ ໄດ້ໂບກບໍ່ອ້າຍແດງ? ໂບກລະອຽດຮຽບຮ້ອຍ ອໍ ຖືວ່າຄົບຊຸດເລີຍເນາະ ຄົບຈົບ ເທພື້ນໃຫ້ອີກ ຄົບຈົບໃນທີ່ດຽວ ເພິ່ນວ່າ ແຕ່ວ່າປູນບໍ່ຊົງຊິພໍເນາະ ປູນພໍບໍ່? ບໍ່ພໍ ບໍ່ພໍ ບໍ່ພໍດອກ ເທບໍ່ພໍ ປູນແດງກໍບໍ່ພໍ ປູນແດງເຫຼືອສອບດຽວມັນ ໄດ້ມາເພີ່ມອີກແລ້ວ ປູນແດງມາເພີ່ມອີກ ພະອາຈານເພິ່ນບອກໃຫ້ເທໝົດອີກ ງົບນີ້ຄືວ່າງົບນຳພະອາຈານໝົດເນາະ ພໍເລີຍບໍ່ງົບ? ໂດຍ ນຳພະອາຈານ ບໍ່ຮູ້ຄືກັນ ມີແຕ່ທາງເວົ້າອັນນັ້ນນະ ທາງນີ້ ຊິຈະມາທຳອາຈານ ມາແຕ່ໃສ? ມາແຕ່ໃສ? ນ້ອງຈັນທະນາມາແຕ່ໃຫນ? ໂດຍ ຕົ້ມໜໍ່ໄມ້ ໂອ້ ຕົ້ມໜໍ່ໄມ້ເຫາະ? ໂດຍ ຊິແກງໜໍ່ໄມ້ບໍ່ມື້ແລງ ຫຼືຕົ້ມປາ? ແມ່ນ ບໍ່ແມ່ນແກງ ຈ້ຳເອົາ ຈ້ຳແຈ່ວ ໂດຍ ຈ້ຳແຈ່ວປາແດກ ແຊບເດ້ແດງເນາະ ແຈ່ວປາແດກ ມາເບິ່ງໄຟ ມາສຸມໄຟໄວ້ ຕົ້ມ ຕົ້ມຫວານໆນີ້ມັກແຫຼະພີ່ນ້ອງ ຖືວ່າໝົດໃນນັ້ນແຫຼະ ອີສານເຮົາ ຈ້ຳແຈ່ວປາແດກຫັ້ນນະ ອາຫານຫຼັກເຮົາ ໂດຍ ອາຫານຫຼັກ ຂະໜາດມື້ດຽວເດ້ນີ້ຍັງແຂງປົກໆ ມື້ດຽວບໍ່ເທເລີຍນະ ແມ່ນ ມື້ດຽວ ມື້ວານນີ້ ມື້ວານ ຂະໜາດມື້ດຽວຍັງແຂງ ພີ່ນ້ອງເອີຍ ສອງສາມມື້ແຮ່ງປາດນີ້ ໂອ້ຍ ໄງກຸ້ມຫັ້ນນະ. ບາຍດີເດີ ບ່າວມິກ ບ່າວມິກ Channel ພີ່ນ້ອງເອີຍ. ຖືວ່ານີ້ ມື້ນີ້ນີ້ໝົດມື້ຢູ່ໃນບ້ານນ້ອງພິນ ນ້ອງຈັນທະນາຫັ້ນແຫຼະພີ່ນ້ອງເອີຍ ຈົນກວ່າອັນນັ້ນ FC ຊິເບື່ອອີກແຫຼະ. ປາດ 5 ເຊັນ ປາດນີ້ບໍ່? ແມ່ນ ສູງເກີນ. ໂອ້ 5 ເຊັນລົງ ຈັກຊິຈັບແບບໃດເດ້. ມືໜຶ່ງກໍຈັບອັນນີ້ ຈັບກ້ອງ. ບ່າວມິກ ເຮໂລ ເຮໂລ ບ່າວມິກ ຊ່ວຍໜ່ອຍ ບ່າວມິກ ບ່າວມິກຈ໋າ. ຊ່ວຍຍັງໄງ? ຊ່ວຍຈັບໄມ້ໃຫ້ໜ່ອຍ ໃຫ້ມັນດິ້ນໄດ້ ມັນມີ ແຕ່ລະມັນຊິໜີ ມີເດ້ ກົບເນາະ ມັນກະເຕັ້ນແລ້ວກົບ ຕັດບໍ່? ເອົາເລີຍ ຢາກສູງ ມັນຕິດນັ້ນເດ້ ເປີດບໍ່ໄດ້ ມັນຕິດຫຼັງອັນເກົ່າ ຕິດຫຼັງຄາເກົ່າ ເລີຍເປີດບໍ່ໄດ້ ຈຳເປັນຕ້ອງໄດ້ຕັດ. ປີ້ນ ບ່າວມິກໜ້າຈະແຂງແຮງຢູ່ ບ່າວມິກ ເພາະວ່າເປັນຄົນ ເພາະວ່າມັນແຂງ ຂອງແທ້ນະ ຂອງທຽມບໍ່ມີເລີຍ ບ່າວມິກນີ້ ມີແທ້ເບິດນະ ໝົດເລີຍ. ພີ່ນ້ອງເອີຍ ໃນການລໍຄອຍ ເຮັດວົງປະຕູເຮືອນຄົວ ຖືວ່າຫ້ອງນີ້ເປັນຫ້ອງຄົວເລີຍເນາະ. ແມ່ນ ຖືວ່າຫ້ອງຄົວເບິດເລີຍ. ທຳອິດຄິດວ່າຊິຂັ້ນແຕ່ພຽງນີ້ ໂຕນີ້ບໍ່ໄດ້ຂັ້ນ. ໂອ້ ຄັນບໍ່ຂັ້ນນີ້ພໍດີແຫຼະ ເປື້ອນແຫຼະຫ້ອງນ້ຳ. ໂດຍ ເປື້ອນເລີຍ. ເປື້ອນນະ. ເອົ້າ ຍົກຂຶ້ນນະມິກ ພັກກ່ອນບໍ່? ກ່ອນ ຫາເຫຼັກຕະປູກ່ອນ. ໄວທັນໃຈເດ້ ນ້ອງມິກເນາະ. ຍົກໂປ້ແຖມກ້ອຍ ຍົກນິ້ວຊີ້ I love you. ໂອ້ ແຖມກ້ອຍ ຍົກນິ້ວຊີ້. ອັນນັ້ນຍັງນາງ ນາໄດ້ແມ່ຍັງ ຕະວັນນີ້ເດີ ແມ່ຍັງ ແມ່ນາງ ຄຳໃສ. ຖ້າຕິດຄົນດຽວນີ້ກໍບໍ່ເປັນພີ່ນ້ອງເອີຍ. ແຕ່ວ່າມື້ນີ້ອັນນັ້ນ ອ້າຍສີເພິ່ນບໍ່ໄດ້ມາ ກໍເລີຍບ່າວມິກ ບ່າວຊາຍ ຊ່ວຍອ້າຍແດງເພິ່ນພີ່ນ້ອງເອີຍ ຊ່ວຍກັນ. ຫຼັບ 4 ຄ່ຳ ຕິດພາລະກິດອ້າຍສີເຮົາ. ດົນເລີຍບໍ່ໄດ້ເມືອ ເມຍກຸ້ມ ໃຫ້ອອກແຕ່ຫ້ອງເລີຍ. ໂທຫາກໍລູກຮັບ ພໍ່ບໍ່ທັນໄດ້ອອກແຕ່ຫ້ອງ. ແນວໃດກໍພໍ່ທັນອອກແຕ່ຫ້ອງເນາະ ຍາມໃດຍາມນັ້ນວ່າຕິ. ໄດ້ເງິນມື້ນັ້ນກໍໃຫ້ເມຍຊື້ເຂົ້າແປ້ງເດ້. ປາດໂທ້ ເຂົ້າແປ້ງມາ ເຂົ້າແປ້ງສັ່ງໃນອອນລາຍ ແລ້ວກໍແປ້ງຊື້ມາແລ້ວບໍ່ຕົງປົກ. ເປັນໄດ້ອີກ ໃສ່ແລ້ວມັນກໍແບບເຂົ້າແປ້ງມັນເສຍຄຸນນະ ຍ່ວຍໆ ໃຫຍ່ໆ ຢູ່. ເມຍບໍ່ງາມເດ້ອັນນີ້ ເມຍຄົນອື່ນງາມບໍ່ໄດ້ ເມຍເຈົ້າຂອງງາມ. ເຂົ້າແປ້ງກໍບໍ່ຕົງປົກ ຄິດວ່າເມຍຊິງາມເນາະ ໃນຄືນນັ້ນເນາະ. ເຮັດໄປໄດ້ແນວນັ້ນ ເສຍໄປເບິດເນາະ. ໄປ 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 ທັນອອກໄປ ມື້ໜ້າຊິບໍ່ໃຫ້ມັນເມືອແລ້ວ. ຈະມີຂອງດີສັງເນາະ ໃນຫ້ອງຄືວ່າຍາກອອກນີ້ເນາະ. ໂອ້ຍ ຕອນນັ້ນກໍວ່າສົ່ງນ້ຳ ສົ່ງນ້ຳກໍສົ່ງນ້ຳແລ້ວເທື່ອໜຶ່ງ. ແບບແມ່ໝວກກັນບັດນີ້ ແຕ່ຕະປູໃໝ່ຈ້ະ ຕະປູມັນໄປເບິດແລ້ວນີ້ ຕະປູມັນງົດແລ້ວ ມັນກໍຕອກໃໝ່ກໍງົດອີກແລ້ວ ໄອ້ແດງ. ແມ່ນ ຄັນຕະປູຍັງບໍ່ທັນງົດ ໄຄຢູ່. ເດ້ ບໍ່ຮູ້ຈັກ. ໂອ້ຍ ຄືຢືນຄຽງຄູ່ກັນແທ້. ລືມ ໂອ້ ໝູ່ກຳລັງວ່າຊິອຸ່ນເນາະ. ໂອ້ ຜິດແຫຼະ ຜິດສູດເບິດ. ໄກ່ຕື່ນຈາກຮັງນະ. ບໍ່ໄດ້ແຫຼະ ບໍ່ໄດ້ແຫຼະ. ແລ້ວ ຕອກຫຼາຍໆໂລດເນາະ. ເສຍດາຍແມ່ນ ຕົວນີ້ມັນຈັບສຳຄັນ ສຳຄັນສຸດໆເລີຍພີ່ນ້ອງເອີຍ. ຖ້າບໍ່ມີໝໍ້ຕະປູນີ້ຖືວ່າບໍ່ມີຫຍັງ ເທໄປກໍມັນບໍ່ໄດ້ຈັບນະ. ປູນມັນຈັບແຕ່ເຫຼັກ. ພໍຜິດພາດມານີ້ ຊ່າງແດງກໍບໍ່ອັນນັ້ນໄດ້ ບໍ່ກໍ່ໃໝ່ໄດ້ນະ. ນີ້ແຫຼະ ໜາ ສັ່ນໂລດນາ ໄວ້ຈະສັ່ນໂລດນາ. ດຶງໂລດແຮງໆໂລດ ມັນກວ່າ ຂ້ອຍເຮັດໃໝ່ອີກ ເວລາຢູ່ໄດ໋. ຖ້າເວລາ ບໍ່ຢູ່ໄປສັ່ນບໍ່ໄດ້ ເອົາ ຖ້າເວລາ ຖ້າເວລາອ້າຍແດງບໍ່ຢູ່ຢ່າສັ່ນເດ້. ສັ່ນຕອນຂ້ອຍເຮັດນີ້ສັ່ນໂລດ ຄັນໄປນີ້ວ່າ ຖ້າແດງໄປແລ້ວມາສັ່ນ ຫ້ວຍວ່າເພບໍ່ໄດ້. ຢ່າເອີ້ນວ່າຊ່າງແດງມາເຮັດໂລດ ເອີ້ນຊ່າງອື່ນ. ຊ່າງອື່ນໂລດ. ຢູ່ເທິງຄືວ່າງົດລົງນີ້. ໂອ້ຍ ອາບນ້ຳບໍ່ເວີຍ? ໂອ້ ມີໜອງສະອີກ. ປາ ໄດ້ບໍ່ປາຫັ້ນ? ເພິ່ນເອງຫັ້ນແຫຼະ ໝົດແນວຊິຫຼິ້ນແຫຼະ. ໂອ້ ໝູແຊ່ນ້ຳທະເລ ເອົາໄປນອນຢູ່ພຸ້ນແລ້ວກໍເຮັດຢູ່ ເມື່ອຍປັ້ນເຂົ້າໜຽວແຫຼະ. ເມື່ອຍອົມເຂົ້າແລ້ວເດ້. ເຢັນສະບາຍ ເຢັນສະບາຍຊາວນາ. ເບິ່ງເຈົ້າຜູ້ດຽວໄດ້ໝົດນີ້. ເສື້ອລາປູນມາຊິກິນ ມື້ກິນຕີນຈະໄປຄັນ. ລູກຊາວນາ. ສະບາຍດີເດີ. ຕົກລົງນ້ອງ. ມີແຕ່ແນມເນາະ. ການລໍຄອຍເດ້. ແນມທາງເລີຍໄດ້ນີ້ໄດ້. ເຖົ້າ ລໍຄອຍຫຍັງເດ້ເນາະ? ຄືຂ້ອຍບໍ່ຮູ້. ໂອ້ຍ ລໍຄອຍນັ້ນລະ. ຄືຂ້ອຍບໍ່ຮູ້ເນາະ. ລໍຄອຍຂ່າວດີນ້ອງພິນເດ້. ແມ່ເຕັ້ນຕັກໆຢູ່ເດ້. ນີ້ຖືວ່າຊ່າງເພິ່ນລຸຍງານຜູ້ດຽວ. ມື້ນີ້ມີແຕ່ແດງ ສີບໍ່ຢູ່ມື້ນີ້ ແຕ່ມື້ສີແດງມາ. ແມ່ນ ສີແດງມາເປັນຄູ່ເດ້ມື້ນີ້ ເຄ້ກມີແຕ່ແດງ ບໍ່ມີສີ. ຮຽບຮ້ອຍແລ້ວ ເຮັດນ້ຳຊຳກະດິນ. ສະບາຍດີເດີ ມາແຕ່. ສະບາຍດີເດີ. ໂອ້ ງາມບໍ່ຄະນະ? ປົກກະຕິບໍ່? ໄດ້ຢູ່. ມາ ຖ້າຜິດປົກກະຕິມື້ໃດ ບໍ່ມີ ບໍ່ມີ ເອົາຄືນ ມາ ຫົວໜ້າແກ້ງ. ໂອ້ ດຽວນີ້ປັກສິບ ແທ້ ເຈົ້າຂອງເຮືອນ ໂຕສຳລອງມາ. ຕົວຈິງບໍ່ທັນໄດ້ມາ. ຕະປູເບິ່ງຫັ້ນເດ້ ພີ່ນ້ອງເອີຍ ຕັ້ງ ຊັ້ນບໍ່? ວົງພັດທະລຸງ. ເພື່ອຊິໄດ້ເທຕໍ່ໄດ້ຕົວນີ້. ເມື່ອຍເລີຍ. ຄັນບໍ່ໄດ້ເທຂ້າງເດ້ ເທຂ້າງໝົດ. ເທຂ້າງແລ້ວກໍຕໍ່ຂຶ້ນ ປັບມັນຊິດເລີຍ. ປັບມັນຊິດບັດນີ້. ແລ້ວ ແຕ່ວ່າເພິ່ນວ່າເຮັດບໍ່ໄດ້. ແຕ່ວ່າມັນບໍ່ໄດ້. ຕອກຍັງບໍ່ໄດ້ ເຮັດໄດ້ໃດ? ມັນບໍ່ໄຫຼນະ ບໍ່ໄຫຼນະ. ແບບວ່າມັນອັນນີ້ເລີຍ ແບບຕາມຮີດຕາມຄອງຫັ້ນນະ ຄັນເພິ່ນຢູ່ແລ້ວແຕະຕອກ. ຄັນໃນໃຈນີ້ ພຸ້ນແຫຼະ ຢາກຕອກໃສ່ເສົາພຸ້ນເລີຍນະ. ພຸ້ນແຫຼະ ຄັນວ່າຫຼັງຄາກໍຕອກໃສ່ເຮືອນເລີຍແດງເນາະ ບໍ່ໄດ້ເຮັດເສົາເລີຍ. ແມ່ນ ແຮງມັນງ່າຍຕົວນັ້ນ. ຕາມແທ້ນີ້ຮີດຄອງເພິ່ນແຮງແຕະຕ້ອງ ບໍ່ຢາກໃຫ້ແຕະຕ້ອງຈັກດີ. ບໍ່ຢາກແຕະຕ້ອງ ມັນຍາກ ບໍ່ແມ່ນຫຍັງ. ທຳມະດາ ຄັນທຽບໃສ່ຕົວນັ້ນ ຄັນຊິເຮັດເຮົາຕົວນີ້ກໍເຮັດບໍ່ໄດ້. ກໍເຮັດ ຄັນຊິເອົາແທ້ຕາມປະເພນີ ຖ້າວ່າຕັດອອກວ່າເປັນເຮືອນສະພານບຸນແລ້ວກໍແລ້ວໄປ. ເຮົາເຮັດແບບວ່າເຮືອນເປັນເຮືອນສະພານບຸນເລີຍນະ. ເຮົາບໍ່ວ່າເຮັດເຮືອນຮີດເຮົາຫັ້ນນະ ສ້າງ ສະພານບຸນມອບໃຫ້ເພິ່ນເລີຍ. ແມ່ນ. ຄັນບໍ່ມອບກໍແລ້ວໄປເນາະ. ໂດຍ. ຄັນບໍ່ມອບກໍໄດ້. ພໍໄດ້ມອບແລ້ວເດ້. ເອີ. ໄດ້ມອບແລ້ວເປັນ ສະພານບຸນມອບໃຫ້ ມັນກໍຕ້ອງເຂົ້າໃສ່ຮີດເຮົາ. ແມ່ນ້ອງຈັນທະນາຫັ້ນນະ. ແຕ່ຫຼັງນີ້ບໍ່ທັນມອບ. ແຕ່ຫຼັງນີ້ບໍ່ທັນໄດ້ມອບ. ແຕ່ຫຼັງນີ້ບໍ່ທັນໄດ້ມອບ ບໍ່ທັນເປັນແມ່ຂອງນ້ອງຈັນທະນາ ຕອນນີ້ຍັງເປັນຂອງຜູ້ໃຫຍ່ຢູ່. ເພເຮັດແລ້ວ ແລ້ວອ້າຍແດງວ່າ ໂອ້ ເຮືອນຂ້ອຍ ຍັງເຮືອນຂ້ອຍ. ເອີ. ບໍ່ ເຮືອນນ້ອງພິນຫັ້ນນະ. ນີ້ເຮືອນນ້ອງພິນກໍຍັງຂອງອ້າຍແດງຢູ່ຕອນນີ້. ນ້ອງພິນ ນ້ອງພິນບໍ່ທັນໄດ້ຕອນນີ້. ອ້າຍແດງບໍ່ອະນຸຍາດ ບໍ່ໃຫ້ໄດ້. ອະນຸຍາດແລ້ວຈຶ່ງຂຶ້ນໄດ້. ມັນຢູ່ເຂົາບໍ່? ອໍ ມັນກໍເປັນທີ່ຂອງມັນ. ເປະເວີ. ໄດ້ບໍ່ ໄດ້ວາງເດ້. ຕຣອນຕຣອນ ຮະ ໄດ້ວາງເດ້. ບໍ່ທັນຢູ່ໄດ້ບໍ່? ໃຈຮ້ອນໄປໃສ ອັນນ່າ ໄອ້ນັ່ງອີກຕື່ມ ໄດ້ເລີຍ. ຈັບບໍ່ມິກ ໄປຖືກໍບໍ່ໄດ້ເດ້ຫັ້ນ. ຄັນວ່າໃຫ້ຜິດກໍບໍ່ໄດ້ແລ້ວນັ້ນນີ້ເນາະ. ເອີ ມາຊິຈັບຊ່ອຍ ເປັນວ່າຄື ໄດ້ແທ້ໆ ແລ້ວຄັນບໍ່ໃຫ້ເລັກໆ ນ້ອຍໆ ກໍບໍ່ໄດ້. ກໍໄດ້. ຂະໜາດເຮົາອີງຍັງໄດ້ເດ້ເວົ້າ. ມີແຕ່ຕອກບໍ່ໄດ້ນະ. ເອີ ມີແຕ່ຕອກແບບສຽງດັງໃສ່ຕຶ້ມໆ ຫັ້ນນະ. ວ່າກະກຳລັງມື້ວານນີ້ແລ້ວວ່າແລ້ວ ວ່າບໍ່ມີນ້ຳ ຄົງຈະໄດ້. ກໍມີແຕ່ວ່າບໍ່ເວົ້າອີຫຍັງ ຍັງເຮັດກໍບໍ່ຕ້ອງ ບໍ່ເວົ້າຢ່າງດຽວ ຈັ່ງຖືກ ມີແຕ່ເບິ່ງໄປຈັ່ງຊີ້ແຫຼະ ເຮັດໄປຈັ່ງຊີ້. ມັນເປັນຈັ່ງຊັ້ນ. ບໍ່ມີຊິຕິງເລີຍ ຈະໄດ້ວ່າໄປໄລ່ໃໝ່ແລ້ວເດ້ຫັ້ນແຫຼະ. ເອົາ ສຽງເສບມາເດ້ ຕິງຕິງຕິງເດ້ຫັ້ນ. ຂອງເຮືອນ ມາ ເຮັດຕາຄືເອື້ອຍບໍ່ໄດ້ເດ້ ຕາແນມກັນແນມ ມາເຮືອນເຈົ້າຂອງ ແນມເຮືອນເຈົ້າຂອງ ເຈົ້າຂອງເຮືອນ ໄປເຮືອນ ແນມເຮືອນ ແນມເຈົ້າຂອງເຮືອນຜູ້ນັ້ນ. ບໍ່ເປັນຈັ່ງໃດ. ແນມ ແກງຈະໄດ້ໃສ່ເບີຫຼຸດ ປາດໃໝ່ໆ. ແຮງໄປໂດດເດ້ ໄປໂຮງໝໍແລ້ວ. ຊິຈະຕົກ ຈະຕົກໃຫ້ໂຕດ. ໂອ້ ຄັກເນາະ ເອື້ອຍໜູນາເຮັດເນາະ. ຄັກບໍ່? ຕອບ 10 ບໍ່? ຢູ່ຄັກແຕ່ຫົວ. ຮ້ອຍ. ໄປນີ້ ໂອ້ ຍັງບໍ່ຢູ່ເດ້ ບໍ່ມີ. ບໍ່ຮຽບຮ້ອຍ ຍັງທັນໄດ້ແລ້ວເດ້. ເອີ ຍັງເດ້ ຍັງໝາກກະໂຕນນີ້ນະ ຍັງໝາກກະໂຕນກ່ອນ ຈັບ ສຳຄັນເນາະ ໂຕສຳຄັນເນາະ. ໂອ້ຍ ພາດມື້ນີ້ບໍ່ໃສ່ມື້ນີ້ແລ້ວແຫຼະ. ສະພາດມື້ນີ້ແລ້ວໂລດ ປະຕູນີ້ ເປັນຈັ່ງໃດໂຕນີ້ຫາໃສ່ ນ້ຳທ່ຽງ ແຕ່ມັນບໍ່ທ່ຽງເຮົາ ທ່ຽງແຕ່ໃຫ້ມັນສະເໝີ ໃຫ້ມັນທ່ຽງ. ຄັນພາດໂຕນີ້ແມ່ນຈົບແລ້ວນະ ພາດໂຕນີ້ຈົບ. ປະຕູນີ້ງຽງຄືແບບວ່າອັນນັ້ນ ພີ່ນ້ອງເອີຍ. ຈະປະມານນີ້ພີ່ນ້ອງ ອ້າຍແດງຈະຕິດຕັ້ງປະຕູມື້ນີ້ ເປັນເສົາ ພີ່ນ້ອງເອີຍ ວົງກົບບານປະຕູ. ເປະບໍ່? ເປະເວີເລີຍເນາະ. ຖືວ່າເທອັນນັ້ນ ເທປູນພຽງແລ້ວ ຄັນວ່າເປະ. ບໍ່ໄດ້ເປະເດີ. ຂຶ້ນໜ້ອຍໜຶ່ງ ຫຼຸດ 5 ລີ. ໄຄຢູ່ໜ້ອຍໜຶ່ງ ຄັນຫຼາຍ ເຂົາຮູ້ເດ້ ມັນຫຼຸດສ່ຳນີ້ ສ່ຳນີ້. ມັນມີເດ້. ເອົາ ເບິ່ງຕັ້ງຄືກັນນະ. ວິງມັນເດ້. ຄືກັນວ່າຈັກຢູ່ໃສ ຢູ່ໃສມັນຊິຫຼຸດ. ເບິ່ງເຂົາຕັດກໍສ່ຳກັນແລ້ວ ເຂົາຕັດ ຮູ້ຈັກວ່າມັນຫຼຸດຢູ່ນີ້ ຢູ່ນີ້ເນາະ. ສຳຄັນ. ເອີຍ ເຮົາບໍ່ຮູ້ກໍຕ້ອງບໍ່ຮູ້ແຫຼະ. ຖືກແລ້ວ ບໍ່ຮູ້ໜ້ອຍແດງເນາະ. ດູໃຫ້ເບິ່ງ. ເອີ ກໍໄດ້ແຕ່ເບິ່ງຈັ່ງຊີ້ ແຕ່ບໍ່ຮູ້. ຖ້າເບິ່ງແລ້ວກໍບອກສອນອີກ ຈັກໜ້ອຍ ແຕ່ກໍຮູ້ ມັນບໍ່ມີເນາະ ແນວມັນລະ ແນວມັນ ແນວໄມ້ແນວເຜືອກ. ຈະປະມານນີ້ພີ່ນ້ອງເອີຍ ຕິດໄດ້ແຕ່ອັນນີ້ແຫຼະ ແຄ່ນັ້ນກໍບໍ່ທັນເຮັດໜ້ອຍແດງເນາະ. ແມ່ນ. ມີແຕ່ຕິດປະຕູເບິ່ງກ່ອນເນາະ. ຕໍ່ໄປເຮັດຫຍັງຕໍ່ອີກບັດນີ້? ຕໍ່ໄປ ໂດຍ. ຕໍ່ໄປກໍຫຼັງຄາພຸ້ນແຫຼະ. ໂອ້ ຖືວ່າຂຶ້ນຫຼັງຄາກ່ອນເລີຍ. ຂຶ້ນຫຼັງຄາ ຈັກຊິຂຶ້ນແນວໃດພີ່ນ້ອງເອີຍ ຍັງເບິ່ງຢູ່ນີ້ ຄືວ່າບໍ່ມີ. ດຽວລໍເບິ່ງໄປນຳກັນພີ່ນ້ອງເອີຍ. ໄດ້ຕິດຕັ້ງເສົາເດ້. ໂດຍ ລໍເບິ່ງໄປນຳກັນ. ໂອເຄພີ່ນ້ອງ ສຳເລັດ ຕິດຕັ້ງວົງກົບພີ່ນ້ອງ. ອັບເດດໄປໄດ້ສ່ຳນີ້ ເຮືອນຄົວບ້ານນ້ອງຈັນທະນາ ມີແຕ່ໃຫ້ນ້ອງຈັນທະນາຂໍມົກຂອບໃຈ ຫຼືວ່າຂອບບຸນຂອບຄຸນທາງຜູ້ໃຫຍ່ ຫຼືວ່າຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອ ແລະ ທາງບ້ານ ຫຼືວ່າຫ້ອງນ້ຳ ຫຼືວ່າເຮືອນຄົວ. ເອົ້າ ໃຫ້ນ້ອງຈັນທະນາອວຍພອນ ຂໍມົກຂອບໃຈ ບຸນຂອບຄຸນເດີ. ໂດຍ. ເອົ້າ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຫຼານ ພ້ອມທັງພະອາຈານໄພທູນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ມາໃສໄປໃສຂໍໃຫ້ປອດໄພ ພ້ອມທັງທີມງານເດີ ສາທຸ. ສາທຸ ພີ່ນ້ອງເອີຍ. ໂອເຄ ທາງອ້າຍກໍຊິອອກເມືອເດີ. ໂດຍ. ແລ້ວກໍນ້າບ່າວກໍຊິອອກເມືອກ່ອນ. ມາ ມາ ຄ່ຳມືດ ມາແຕ່ເຊົ້າ ພໍດີຄ່ຳ. ວ່າຊິລໍຖ້າໄມ້ເຊີລາ ແຕ່ບໍ່ເຫັນມາ ພີ່ນ້ອງເອີຍ ຈັກຊິໄດ້ຫຼືບໍ່ ພີ່ນ້ອງເອີຍ ກໍລໍເບິ່ງໄປນຳກັນ ຖ້າໄດ້ລົງຄລິບ ພີ່ນ້ອງ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິຈົບຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ພົບກັນໃໝ່ໃນຄລິບໜ້າ ພີ່ນ້ອງ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພົບກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ຢູ່ດີມີແຮງ ເບິດສູ່ຄູ່ສູ່ຄົນ ພີ່ນ້ອງ. ໄປ ບາຍບາຍ ພີ່ນ້ອງ.